ໄດ້ກິນຢານອນຫຼັບ ໂອ້ໂຫ ຈັກໝູເຮັດຫຍັງເດ້ ພີ່ນ້ອງ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າໆເນາະ ເຊົ້າຂອງວັນທີ 15 ພີ່ນ້ອງ 15 ມີນາ ຕອນ 7 ໂມງ 7 ໂມງ 6 ນາທີເນາະ 7 ໂມງເຊົ້າ ພີ່ນ້ອງເອີຍ. ອ້າວ ພໍດີກະກັບມາແຕ່ຫ້ອງເນາະ ມື້ຄືນນີ້ໄປນອນຢູ່ຫ້ອງ ແລ້ວກະຟ້າວມາແຕ່ເຊົ້າ ມາຢາກພົບໝໍເພິ່ນນັ້ນແຫຼະ ຢາກຮູ້ວ່າເພິ່ນຊິຄຸຍແນວໃດມື້ນີ້ນະ. ລ່າສຸດພີ່ນ້ອງເອີຍ ມາພົບແພດພົບໝໍເພິ່ນກ່ອນເນາະ ວ່າຊິເປັນຈັ່ງໃດ. ລ່າສຸດມື້ວັນທີ 6 ທີ 7 ແລ້ວບໍ່ ເຮົາຢູ່ໂຮງໝໍ ໂຮງພະຍາບານພີ່ນ້ອງເອີຍເນາະ 6 ມື້ 7 ມື້ແລ້ວພີ່ນ້ອງເອີຍ. ບໍ່ຕຽງກະເພິ່ນກັບບ້ານໄປສົ່ງລູກສາວ ແລ້ວກະໜ້າຈະມາຊ່ວງແລງໆບໍ່ ຫຼືແນວໃດເນາະ. ຊິມາອັບເດດອາການທາງຕູ້ແມ່ໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ ຖ້າທາງອາຈານໝໍເພິ່ນມາວ່າເພິ່ນຊິວ່າແນວໃດເນາະ. ວ່າຢ້ານບໍ່ທັນເພິ່ນ ມື້ວານນີ້ບໍ່ຕຽງກະບໍ່ໄດ້ຄຸຍນຳເພິ່ນຊ້ຳ. ຢາກຮູ້ວ່າເປັນແນວໃດ. ກຳລັງກິນເຂົ້າບໍ່? ເຂົ້າໂລດ. ສະບາຍດີເດີ ຕູ້ເດີ. ກິນ ກິນ ກິນແຊບຢູ່ດອກເນາະ. ສົບຄືແດງແທ້ ພລາສຕິກບໍ່? ບໍ່ ແດງເລືອດນີ້. ຮະ? ແດງແລ້ວທຳມະຊາດແລ້ວໄປໃຊ້. ມັນແຕກບໍ່? ອັນນີ້ນະມັນແຕກແລ້ວສີກ. ບໍ່ຕົກໃຈເດ້. ຕົກໃຈ ຕົກໃຈ ຕົກໃຈ. ອາຈານໝໍບໍ່ທັນມາ. ສະບາຍດີເດີ ສະບາຍດີ. ເພິ່ນມາຈັກໂມງແທ້ວານນີ້ຕຸ? ໝາຍວານນີ້ 11 ໂມງ 18 ນາທີ. ເພິ່ນກໍບອກວ່າເຈັດໂມງຕື່ນມາໄວ. ຢ້ານວ່າເພິ່ນມາແຕ່ເຊົ້າ. ບໍ່ແມ່ນ ວັນຈັນ ວັນຈັນມາແຕ່ເຊົ້າ. ວັນຢຸດ ວັນຢຸດເນາະ. ວັນຢຸດ ວັນຢຸດເດ້. ວ່າສາຍຕາເປັນຕາຢູ່ຮອດ 11 ໂມງປະມານ 7 ໂມງ 18 ນາທີ. ຍ່ຽວແລ້ວບໍ່? ໃຊ້ສອງສາມເທື່ອລະ. ຮະ? ຍ່ຽວສອງສາມເທື່ອລະ. ເພາະວ່າມື້ວານນີ້ວ່າຄືວ່າບໍ່ໄດ້ຍ່ຽວຊັ້ນນະ. ມື້ວານນີ້ບໍ່ໄດ້ຍ່ຽວ. ມັນເປັນຕາແຕກເດ້ເນາະ. ຍ່ຽວແລ້ວ ຫຼາຍຢູ່ບໍ່? ບໍ່ ຍ່ຽວ ຫຼາຍເທື່ອອອກແນ່ ເທື່ອນ້ອຍ ຍ່ຽວເທື່ອນ້ອຍ ທຳມະດາ. ໄປຫາຊື້ສົງມາໃຫ້ເພິ່ນປ່ຽນ ບາດເຂົາບໍ່ທັນໄດ້ປ່ຽນ. ທຳມະດາ ເສັງໜ້ອຍຊິລົງ. ດຽວລຸງຈະເຫິງນະ ປ່ຽນຊັກນີ້. ມັນກະບໍ່ຄືຄົນປົກກະຕິແຫຼະພີ່ນ້ອງເອີຍ ຄັນວ່າຊິຍ່ຽວກະໄດ້. ແຕ່ເຮົາຍັງກິນນ້ຳໜ້ອຍ ຍັງອອກໜ້ອຍ. ເຮົາບໍ່ໄດ້ກິນນ້ຳ ເພິ່ນບໍ່ໃຫ້ກິນຫຼາຍ ເພາະວ່າຢ້ານມັນທົ່ວປອດ. ແມ່ນເລີຍ ຢ້ານມັນອັ່ງ. ປະຊົມເຮົາກິນເນີ້ຍ ຄົນໄຂ້ແນ່ຍ່ຽວໄປຊິນະ ວານນີ້ໂລດ ບໍ່ໄດ້ຍ່ຽວ ບໍ່ໄດ້ຍ່ຽວເລີຍຕິ. ຈົນຄ່ຳບໍ່? ບໍ່ ແຕ່ເວັນຍັງຍ່ຽວຢູ່ ຄືນນີ້ບໍ່? ຍ່ຽວແຕ່ເຊົ້າເທື່ອດຽວ. ຄ້ຽວໃຫ້ມັນແຫຼກໆແດ່ເຂົ້າ ຄ້ຽວຫຼາຍໆ ຢ່າຟ້າວກືນ ເພາະວ່າມັນຍ່ອຍຫຍັງບໍ່ໄດ້ເລີຍນະພີ່ນ້ອງ. ອາຫານແລ້ວບໍ່? ນອນຫຼັບຢູ່ຄືນນີ້ກະຕິ? ນອນຫຼັບເທົ່າກິນຢາ ນອນຫຼັບຢູ່ແຫຼະ. ຊີວິດມັນພລິກຂອງພລິກງ່າຍນະ ປະຕູວ່າກິນແມ່ຢາ ປະຕູວ່າກິນແມ່ຢານອນຫຼັບຂະໜາດດຽວ ຄວາມດັນຂຶ້ນເອົາມາໃສ່ຕາ. ຢາແມ່ກິນໄດ້ຫວາ ກິນຢານີ້ດຽວ ແພດບາງຄົນ ເນາະ ພັນ ພັນວ່ານັ້ນ ພັນເອົາຫຼານມາຫາ ຊິນອນບໍ່ຫຼັບຕົວວ່າ ຄິດຮອດຫຼານບໍ່ວ່າ ຈົນພັນເຫັນຫຼານວ່າ. ເພິ່ນເຫັນນີ້ມີຄຸດຈຸຍຢູ່ ລົ້ມບໍ່ເພິ່ນວ່າ ໃຜກໍບໍ່ເອົາເພິ່ນ. ເພິ່ນຮ້ອງ ເພິ່ນວ່າ ເອົາແມ່ ປ້າຖາມວ່າ ເປັນຫຍັງໂຕ? ໂອ້ຍ ກູຝັນເຫັນອີບິວ. ຝັນເຫັນຫຼານນະ. ຫຼານມາຫາເລີຍ. ເຖົ້ານັ້ນກໍນອນບໍ່ຫຼັບ ຫຼານມາຫາ ປິດໆ ປິດໆ ເຖົ້ານັ້ນກໍຄືກັນເລີຍ ສອງເຖົ້າເພິ່ນນະ. ຄິດຮອດຫຼານແຫຼະ ຫຼານມາຫາ ຫຼານມາຫາ ເຫັນຫຼານ ບັດນີ້ເມືອຫຼານ ບາດນີ້ ອ້າວ ສອງເຖົ້ານີ້ ບາດນີ້ວ່າ ຢ່າເມືອນະ ບໍ່ນອນຈັກຄົນ. ບາດຫຼັບແລ້ວ ເຖົ້າຫຼັບ ຢາກຕົກຕຽງ ເອົາ ຊຸກໄປຄືນ ບາດນີ້ ເພິ່ນຊອດເມືອ ເພິ່ນຫົວເພິ່ນນະ. ບ່າວລີວ່າຊິນອນຢູ່ຫັ້ນມື້ຄືນນີ້ພີ່ນ້ອງ ແຕ່ວ່າຍຸງແຊວໆ ເພາະນັ້ນມາ ກາງເວັນພໍຢູ່ໄດ້ຢູ່ ມັນເປັນຈັກນອນ ກໍເລີຍມານອນຢູ່ຫ້ອງຕໍ່ ຄືຊິແຈ້ງ ເຊົ່າຫ້ອງແລ້ວໄວ້ ແລ້ວກໍເຊົ່າຕໍ່ອີກແລ້ວກິນນີ້ ເຊົ່າໄວ້ພໍໄດ້ເມືອອາບນ້ຳອາບໃນປ່ຽນກັນນັ້ນແຫຼະ ຈັກເພິ່ນຊິໃຫ້ອອກມື້ໃດເນາະ. ຟັງເບິ່ງພີ່ນ້ອງເອີຍ ເພິ່ນມາວ່າຊິຄຸຍນຳເພິ່ນ ແຕ່ວ່າອາການລາວກະໂອເຄຢູ່ ທຳມະດາ ໄປພໍມາຢູ່. ອັນນີ້ກໍເລີ່ມແບບລົງ ແບບລົງແລ້ວ ມັນຍຸບແລ້ວບໍ? ຊິຮອດຂວບແລ້ວ ແຕ່ວ່າມັນເປັນພົກດຳເດ້ພີ່ນ້ອງ ເຫັນບໍ່? ມັນງຽງ ດຳມັນໂພງຕິ ມັນນີ້ເຫັນບໍ່? ເປັນລອຍຊ້ຳ ເພາະວ່າເພິ່ນເຈາະຢູ່ນີ້ ແຕ່ວ່າແຕ່ກີ້ມັນນຸ້ມກວ່ານີ້ເນາະ ແຕ່ແຂງໆໜ້ອຍໜຶ່ງ. ເຈັບບໍ່? ບໍ່ ລາວນອນທັບໄດ້ເລີຍເດ້ ມັນຊີວິດລາວວ່າລາວຜູ້ນອນບໍ່ທັບ. ເອີ ນອນມາຂ້າງນີ້ໄດ້ແລ້ວບໍ່? ເອີ ໄດ້ແລ້ວ ພິກໄປຂ້າງນີ້. ເອີ ໂອເຄ ມັນເຄັ່ງອັນເພິ່ນນີ້ ຍັງວ່າໝໍມາປຸກເພິ່ນນອນຂ້າງດຽວ ຕະແງງມາໃດຍັງນອນຂ້າງດຽວຢູ່ ເພິ່ນແງກນະ ເພິ່ນບໍ່ໄດ້ນອນແຕ່ເຫິງແລ້ວ. ເພິ່ນນອນຂ້າງພີ້ຕິ? ເອີ ເພິ່ນພິກໄປຂ້າງນັ້ນແລ້ວ. ເອົາ ກິນກະຢານະ. ເຈັບ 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 ບາດນີ້ ນ້ຳເດ້ ເພິ່ນບໍ່ໃຫ້ກິນເກີນນີ້ຕິ? ເພິ່ນເວົ້າແຕ່ວານນີ້ນີ້ກະ. ແມ່ນແຫຼະ ແຕ່ກິນໜ້ອຍກໍໄດ້ ກໍບໍ່ ກໍບໍ່ຢາກຍ່ຽວຄືວ່າຫັ້ນແຫຼະ. ຍ່ຽວເນາະ ເພິ່ນເອົາໄວ້ກິນຫຼາຍ. ຄັນມັນພໍຍ່ຽວຢູ່ກໍກິນໄປຫັ້ນແຫຼະ ໄດ້ຢູ່ ໜ້ອຍຫຼາຍກໍ ຮ່າງກາຍບໍ່ມີນ້ຳອີກ. ແຕ່ຄົນປົກກະຕິເຮົາ ບາງຄົນບາງມື້ກໍລືມກິນນ້ຳ ພີ່ນ້ອງ ແລ້ວແຕ່ ເຮັດຫັ້ນເຮັດນີ້ໄປ. ເລີ່ມຕົ້ນວັນທີ ໜ້າຈະເປັນວັນທີ 7 ແຫຼະພີ່ນ້ອງ 7 ມື້ບໍ 6 ມື້ ຫຼື 7 ມື້ນີ້ ລ່າສຸດລະ. ຢ້ານເພິ່ນຖ້າໃຫ້ໄປຟອກອີກບໍ່ເທື່ອໜຶ່ງຈັ່ງໃຫ້ເມືອ. ຈັ່ງວ່າ ຢ້ານແນວນັ້ນແຫຼະ ເບິ່ງຊົງນີ້ ເພາະວ່າມັນເຈາະແລ້ວເດ້. ກໍວ່າສົມມຸດວ່າມື້ອື່ນຟອກເມືອມື້ນີ້ພັດ ມັນຊິໄດ້ມາອີກນີ້ນະ ຫຼົບໄປຫຼົບມາອີກ. ສົມມຸດວ່າໄດ້ຟອກມື້ອື່ນ ຟອກແລ້ວ ແລ້ວກະອາດຈະເມືອມື້ສອງມື້ບໍ່ ຈັ່ງມາບໍ່ ຫຼືວ່າແນວໃດ. ກໍຈັ່ງຄ່ອຍວ່າກັນພີ່ນ້ອງເອີຍ ກັບເຮົານັ້ນຊິນັດເລື່ອງເຮັດເສັ້ນເຖົ້າແມ່ເພິ່ນແດ່ ເຮັດເສັ້ນນຳແຂນນີ້ແຫຼະ ຊິເຮັດເສັ້ນ ແຕ່ວ່າທາງບ່າວຕຽງຍັງຄຸຍນຳໝໍເຮັດເສັ້ນ ເພິ່ນຍັງຫາຄິວເພິ່ນບໍ່ໄດ້ຢູ່ ເພາະວ່າຢ້ານຫຼາຍມື້ ແລ້ວກໍອາດຈະເມືອພັກກ່ອນບໍ ຫຼືວ່າແນວໃດ ຈັ່ງຄ່ອຍວ່າກັນເນາະ. ເບິ່ງຄ່າໃຊ້ຈ່າຍນຳແດ່ຫັ້ນແຫຼະ ຍັງ 3-4 ມື້ 5 ມື້ແລ້ວບໍ່ ຄ່າໃຊ້ຈ່າຍເພິ່ນ ຈັກຍອດເທົ່າໃດແລ້ວພີ່ນ້ອງເອີຍເນາະ. ພາວະນາໃຫ້ບັນຊີບ່າວລີກໍໃຫ້ມັນໄດ້ກ່ອນ ກ່ອນຊິເມືອ ກ່ອນຊິໄດ້ຈ່າຍເງິນ ບໍ່ໄດ້ມາຊ່ອຍກັນ. 7 ໂມງ 14 ນາທີ ຢ້ານໝໍເພິ່ນກໍຢ້ານ ບາງທີຢ້ານຂຶ້ນພຸ້ນກ່ອນເດ້ ເລາະໆ ຂຶ້ນຕວດທາງຕຶກພຸ້ນແຫຼະ ຈັ່ງລົງມາພີ້. ເອົາໄປໃສ່ເມືອງ ນີ້ອອກໜ້ອຍເດ້ ໄລ່ລົມຢູ່ ໃຄຢູ່. ໂອ້ ຄືຫ້ອງນີ້ຍາວໆເລີຍ. ເອົາຢາໄວ້ແມ່ນະ ຕົວນີ້ບໍ່? ຢາຫຍັງ ບຳລຸງໂລຫິດ ບຳລຸງເລືອດ. ຫຼັງອາຫານເຊົ້າ. ຖືວ່າອາການກໍປົກກະຕິນະພີ່ນ້ອງເອີຍ ປົກກະຕິ ແຄ່ວ່າມື້ຄືນນີ້ຕ້ອງໃຊ້ຢານອນຫຼັບຊື່ໆ ເທື່ອລະເມັດ ກິນເມັດດຽວເດີ ເພິ່ນຄືວ່າເມັດດຽວ ເມັດດຽວເລີຍຫະ ຮັບປະທານໜຶ່ງເມັດ ເບິດຫໍ່ ຄັ້ງລະ ວັນລະ ເບິດຊຸມມັນຫັ້ນແຫຼະ ຄືວ່າຄັ້ງລະໜຶ່ງເມັດ ທຸກຢ່າງນີ້ ອັນນັ້ນມຶງມີທີ່ຢາ. ຍັງຢູ່ເດ້ນີ້ ຢ່າງລະເມັດບໍ່ ທີ່ບໍ່? ເຮັດໄດ້ມາເທື່ອໃດກິນເບິດຄູ່ເທື່ອ. ມັນຊັ້ນແລ້ວເພິ່ນເອົາມາໃຫ້ກິນບໍ່ໄດ້. ຄືວ່າຄັ້ງລະໜຶ່ງເມັດ. ຄັ້ງໜຶ່ງເມັດກໍກິນໄວ້ນີ້ໃຊ່ໄໝ? ໜຶ່ງເມັດວັນລະຄັ້ງ ຮະ. ປັດຈຸບັນມາໃຫ້ໄດ້ດິ ເບັດມີເຮືອນນະ ເນາະ. ມັນຄືມັນຊິບໍ່ຫຼາຍ ມັນບໍ່ໄດ້ແຫຼະ ກິນກ່ອນ. ເບິ່ງຍັງຢູ່ໂຕນີ້ ທັນແກະ. ແຕ່ວ່າຄັ້ງລະໜຶ່ງເມັດ ບໍ່ໄດ້ຖາມເພິ່ນບໍ່ວ່າກິນເບິດບໍ່? ກິນເບິດ. ເພິ່ນບອກໃຫ້ກິນເບິດ. ເຄີຍກິນເບິດກໍກິນ ຂຽນຄືວ່າເທື່ອລະໜຶ່ງເມັດຊັ້ນລະ. ເທື່ອໜຶ່ງເມັດກະອັນນີ້ແຫຼະ ເຮົາບີບເອົາ. ເທື່ອໜຶ່ງເມັດນະຕິ. ໜຶ່ງເມັດ. ກິນເທື່ອລະໜ້ອຍເອົາກໍໄດ້ ດຽວມັນຊິຄາຄໍ ຄາແຮງອີກ ຮາກອອກມາແຮງອີກ ບໍ່ໄດ້ຮາກຕິຊ່ວງ. ບໍ່ ຍັງ ເອົາຫຼາຍເມັດດີ. ຍັງສາມບໍ່? ຢູ່ນີ້ສີ່ ນີ້ກໍສີ່ ແປດ. ກິນຈັກເມັດກ່ອນ. ທຳລຸງເລືອດ ມີອັນດຽວຕິ? ຍັງຢູ່ ຍັງສາມ ຍັງສີ່ ຍັງຫ້າ. ຢານອນຫຼັບບໍ່? ມາຫາເມັດກິນສີ່ເມັດ ເປັນເກົ້າເມັດດີ ເນາະ. ໄດ້ກິນອີກ. ໂອ້ ມັນຫາຍໄປແລ້ວແກ ງຽບເຫງົາດີຢູ່ພີ່ນ້ອງ. ຢູ່ນີ້ແກ ຕ່າງຢູ່ເທິງ ເທິງຄົນແຊວ ແຊວກໍຊິວຸ່ນວາຍແດ່. ຫຼັບຢູ່ບໍ່ຜູ້ເຝົ້າກະ? ຜູ້ເຝົ້າຍັງຫຼັບຄັກແຫຼະ. ໃຊ່ຢູ່ ຄັນຢູ່ເທິງໜ້ອຍຊິບໍ່ຄ່ອຍໄດ້ຫຼັບປານໃດ ຄົນນັ້ນອອກ ຄົນນີ້ເຂົ້າ. ບຸກໄປເຊີນເມືອ ມາກໍເຫັນເພິ່ນມາຄາວດຽວ ວັດຄວາມດັນ ປິບໆໆໆ ວັດຄວາມດັນໄດ້ເພິ່ນກໍໄປ. ວັດຂອງມັນຂອງນີ້ແຫຼະ ຊົ່ວໂມງໜຶ່ງມາວັດນີ້. ອັນນີ້ກໍບໍ່ໄດ້ໃສ່ເລີຍ. ແຕ່ມື້ເຮົາລົງມາແລ້ວບໍ່ໄດ້ໃສ່ເລີຍ. ມັນບໍ່ໄດ້ເມື່ອຍເດ້ ໄຄຢູ່. ສຳວ່ານອນລໍຟອກຈັ່ງຊີ້ນະພີ່ນ້ອງ ກໍມັນຍັງ ມັນແມ່ນ ມັນຍັງໃໝ່ເດ້ ເຮົາກໍຍັງບໍ່ທັນອັນນັ້ນປານໃດ. ເພິ່ນບໍ່ໃຫ້ພາເມືອ ມັນຍັງໃໝ່ ບໍ່ທັນກ້າເມືອປານໃດ. ກໍກ້າວ່າມັນຊົງໂຕຄັກກ່ອນແລ້ວຈັ່ງວ່າກັນ. ໝຸ່ນມາລະແຂນນຳ ແລ້ວກໍປ້ຳກະປີພີ່ນ້ອງເນາະ ຈົນຊ້ຳເປັນພົກເປັນຊ້ຳຂ້າງນັ້ນຂ້າງນີ້ ນີ້ ຕະກີ້ແຮງອັນນັ້ນກວ່ານີ້ ມັນຫາພົກຄືຊິ ຂ້າງໃດເພິ່ນວ່າຊິເຈາະຕອນນັ້ນ? ແມ່ນເບື້ອງນີ້ແຫຼະ. ເຈົ້າບໍ່ເຄີຍຂ້າງນີ້ຕິ? ໃຊ້ງານຂ້າງນີ້ ຂ້າງຂວາຕິ? ມັນເບື້ອງນີ້ແຫຼະ ຄັນເຈາະ ໄດ້ບໍ່ໄດ້ກໍແມ່ນເບື້ອງນີ້. ເກີດມັນບໍ່ໄດ້ເບື້ອງນີ້ ຕ້ອງເອົາເບື້ອງນີ້ເດ້ ຈຳເປັນເດ້. ເກີດຄືຂ້າງນີ້ເສັ້ນມັນນ້ອຍ ຂ້າງນີ້ເສັ້ນໃຫຍ່ ກໍຈຳເປັນຕ້ອງເອົາຂ້າງນີ້ແຫຼະ. ຮຽນເອົາໄໝ ຮຽນເອົາເບື້ອງຊ້າຍເອົາບາດນີ້. ແຕ່ເຮົານີ້ເບື້ອງຊ້າຍ ລຶກບໍ່ລີນີ້. ຄັນຊິເຈາະ ສົມມຸດວ່າເຈາະ ຕ້ອງເຈາະພີ້ ເຈາະເບື້ອງຂວາ ກ່ຽວເຂົ້າ ກ່ຽວຂ້າງຊ້າຍ. ມັນດຳນາໄປຂ້າງຂວາ. ເຮັດເປັນຕົວເນາະ. ຈັກແນວໃດແລ້ວ ບໍ່ເຂົ້າໃຈ. ໂຕເຮັດເປັນບາດ ໂຕບໍ່ໄດ້ເມື່ອຍເບິດຂ້າງ ເມື່ອຍຄູ່ຂ້າງເດ້ ຍັງເຮັດເປັນຕິ ບັດຂ້າງຂວາ ຂວາຕະຫຼອດ. ບັດກຳ ບັດກ່ຽວເຂົ້ານັ້ນ ເບື້ອງຂວາກ່ຽວ ເບື້ອງຂວານັ້ນ ຈັບກ່ຽວ ກະບໍ່ ກຳມັດເຂົ້າ. ກຳມັດເຂົ້າ. ເບື້ອງຊ້າຍຈັບກ່ຽວ. ບັດດຳນາຫັ້ນ ເບື້ອງຂວານີ້ດຳ ເບື້ອງຊ້າຍອຸ້ມເກືອ. ເຮັດເປັນຕົວເນາະ. ມັນລຶ້ງໄປນັ້ນ ບໍ່ຮູ້. ເຮັດເປັນ. ວ່າ ບໍ່ເຮັດສອງຂ້າງໄດ້. ທຳມະດາເດ້ ເບິ່ງນີ້ນະ ຈັບກ່ຽວ ມັນນີ້ກະກຳເຂົ້າເດ້. ບໍ່ ລາວ ບັດດຳນາເດ້ ບັດດຳນາເດ້. ດຳນາກໍເບື້ອງນີ້ ເບື້ອງຂວາ. ເອີ ຂວາດຳ ເອີ ແມ່ນ. ແຕ່ວ່າຄືເບື້ອງຂວາ ຄືເບື້ອງຂວາ. ແລ້ວພໍ່ໄປດູດຢາບໍ່? ຄືຊິໄປສູບຢາແລ້ວບາງຊ່ວງ ລົງໄປແຕ່ເດິກພຸ້ນ. ຕັດຄລິບຄືບໍ່ດີກໍໄດ້ປານນັ້ນ ໄປເຖິງເຕີບກັບມາ ຈະໄດ້ອອກ ເອີ ຕາມ້ຽນແມ່ຕານະ ມີອາຫານເພິ່ນ ອອກໄປແລ້ວ ແຕ່ໄຂ່ນະມ້ຽນ. ໄວ້ໜ້າຫ້ອງກໍໄດ້ ເຫັນເຂົາເຈົ້າເອົາໄວ້ແຊວ ໆ. ອ້າວ ຈັກໜ້ອຍເພິ່ນຊິວ່າບໍ່ກິນຂອງເພິ່ນເນາະ ມຶງກະ. ໂອ້ຍ ບໍ່ກ່ຽວດອກ ບໍ່ຢາກກິນ ບໍ່ຢາກກິນແລ້ວກໍຖິ້ມ ເກັບໄວ້ໄຂ່ນະ. ບໍ່ກ່ຽວ ເຂົາກິນໄດ້ຫຼາຍບໍ່ຫຼາຍ ບໍ່ກ່ຽວກັນດອກ. ກິນໜ້ອຍ ກິນໄດ້ໜ້ອຍໄດ້ຫຼາຍ ແລ້ວແຕ່. ຊື່ໆຢູ່ເດ້ ຕອນນີ້ກໍປົກກະຕິຕິ ບໍ່ໄດ້ເປັນຫຍັງ ບໍ່ໄດ້ຫຍັງບໍ? ບໍ່ໄດ້ມີໝ່ອງເມື່ອຍໝ່ອງມຶນ. ແຄ່ວ່າຂັດ ລາວຂັດແຜລາວຊື່ໆນະ. ມັນຍາກນຳຕົວນີ້ເດ້. ກໍຊ່ຳຄົນປົກກະຕິຫັ້ນແຫຼະ. ຄືໃນນະນອນມືສອງຊິຄັບບໍ່ຄັບ. ຂ້າງນີ້ຕິ? ຂ້າງແຜແລ້ວນອນ. ເອີ ເອີ ແລ້ວໄປພິກໄປພິກມາ ລາວເອົາມືລາວສອດກັນທີ່ໃດ ແຕ່ຄືເບິ່ງຄືຊິບໍ່ເຈັບດອກ ແຕ່ວ່ານອນໄດ້ວ່າ. ແຕ່ກໍຢ່າປະໝາດຫັ້ນແຫຼະ. ນອນ ນອນ ພໍດີໝໍ ມັນຫຼັບເດ້ ມັນກໍຫຼັບໄປເອງມັນເດ້. ຈັກມັນເປັນແນວໃດ ບໍ່ເຄີຍເຫັນເທື່ອ. ບໍ່ເຄີຍເຫັນ. ແຕ່ມີແຕ່ໝໍໄດ້ເຫັນ. ມັນປິດໄວ້ເລີຍ ພີ່ນ້ອງເອີຍ. ເອີ ມັນເປັນຢາງ ມັນກໍຊິເປັນທໍ່ ເອື້ອຍສັງເກດເບິ່ງນະ. ຄິດໃນໃຈເດີ ຄິດໃນໃຈ. ກໍບໍ່ແມ່ນເຫັນກັບຕາ ເທິງຊິເປັນທໍ່ເຮັດເປັນແວ່ຄືນ້ຳແຂງເຮົານີ້. ເອີ ມັນຊິຢູ່ນີ້ນະ ແຕ່ວ່າຊິໃຫຍ່ຈັກໜ້ອຍເນາະ. ເອີ ແຕ່ຊິໃຫຍ່ຈັກໜ້ອຍ ຫາກຄິດໃນໃຈ ເອື້ອຍກໍບໍ່ເຫັນ. ມັນກໍຊິປະມານນີ້ແຫຼະ ເບິ່ງຊົງ ພີ່ນ້ອງ. ນັ້ນແຫຼະ ຄືແວ່ປະມານນີ້ແຫຼະ ແຕ່ວ່າມັນໃຫຍ່ແດ່ເດ້ ເປັນ ເພິ່ນວ່າເສັ້ນເລືອດໃຫຍ່ອັນນີ້ນະ. ໃຫຍ່ເສັ້ນເລືອດຂອງ ເວົ້າພື້ນວ່າບໍ່ເຄີຍເຫັນອັນນີ້ວ່າ ຈັກມັນເປັນແບບໃດ. ຖົມເລີຍ ຖົມ ຄັນວ່າຢູ່ແຂນນະ ຈັງວ່າແຂນກໍເທົ່າດີພຸ້ນ ບໍ່ຈັກແຂນກໍໄດ້. ສົມມຸດວ່າຜ່າຕັດແຂນນຳນະ ກະຊິອົດໄຫວຢູ່ບໍ່ລະ? ໂອ້ ໄປຖາມວ່າຊັ້ນເນາະ ຈັກໄຫວບໍ່ໄຫວເດ້ເນາະ ມັນຈຳເປັນເດ້ ມັນເປັນຈັ່ງຊີ້ແຫຼະ. ກໍໄດ້ຢູ່ດອກ ຕອນຜ່າເພິ່ນໃສ່ຢາມຶນນະ ບໍ່ໄດ້ເຈັບດອກ ກໍຊິມາຍໆໆໆ ຄືເຈົ້າອັນນີ້ແຫຼະ. ມັນກໍຊິເຈັບ ຕອນອອກມາເຫັນເບິດເພັດ. ແມ່ນ ກໍມາພັກຟື້ນຄືເກົ່າຫັ້ນແຫຼະ. ກໍຍັງໄຄຢູ່ ເຈັບແຂນ ມັນຢູ່ແຂນ ມັນຢູ່ແຂນພີ້ ນີ້ ອັນນີ້ມັນເນາະ ອັນນີ້ມັນຄໍອ່ອນເນາະ. ຄໍບໍ່ໄດ້ເຫັນ. ນີ້ມັນຄໍອ່ອນ ໄປເຮັດແບບໃດຊິເຫັນຫັ້ນນະ ເຈັບແຂນ. ກໍຊິໄຄກວ່າຕົວນັ້ນນະ ເບິ່ງຊົງ ຫຼືວ່າແນວໃດ ອົດເອົາແຫຼະ ຄືເວົ້າແຫຼະ ຈຳເປັນເດ້ ແຕ່ກໍຍັງໄຄແຫຼະ ມັນຢູ່ພີ້. ເມຍເຖົ້ານັ້ນລາວເວົ້າໃສ່ແຂນນະ ມາເຂົ້າໄດ້ 3 ເດືອນ ມັນແຕກ. ໄປເຮັດວຽກແລ້ວ. ບໍ່ ມັນແຕກບໍ່ ມັນແຕກ ມັນແຕກບໍ່? ມັນຖືກເສັ້ນນ້ອຍ ມັນຢາມ ມັນເລືອດແລ່ນໄວແລ້ວ. ແລ້ວສະມາໃສ່ອີກ ເຮັດໃໝ່ອີກ ເຮັດໃໝ່ອີກ ເຮັດໃໝ່ແຕກອີກລາວວ່າ. ບັດນີ້ມາໃສ່ຜິດບາດນີ້ລາວວ່າ ບໍ່ແຕກບາດນີ້ລາວວ່າ ມາໃສ່ສາມເທື່ອ ສີ່ເທື່ອ. ແຕ່ພີ້ເຈັບເດ້ພີ້ເນາະ ໃສ່ຫັ້ນໃຫ້ຊິເຈັບເນາະ. ຊີ້ນອ່ອນເດ້. ບໍ່ມີມັນໃຊ້ລາວວ່າ. ເຂົາເລີຍບໍ່ໃສ່ ມັນໃສ່ເບິດຊຸດເລີຍ ເຂົາກໍຕ້ອງເອົາໜ້າທ້ອງໄປແລ້ວ. ມາໃສ່ທີ່ບາດນີ້ດຽວນີ້ລາວວ່າ ກັບຂາເພິ່ນບອກບໍ່? ນີ້ເດ້ ເພິ່ນຂານີ້ ຄືວ່າກົກຂານີ້ແຫຼະ ກັນບໍ່ໄດ້. ເອີ ແຕ່ເຫັນວ່າເພິ່ນແທງອີ່ແມ່ ເປັນສີອອກລະ ຊ່ວງນີ້ແຫຼະເພິ່ນ ບໍ່ໄດ້ຕິ? ບໍ່ໄດ້ ເພິ່ນຈະໄດ້ມາເອົາອອກ. ຕະກີ້ຄືວ່າຊິແທງຂານີ້. ແມ່ນ ແທງແລ້ວເພິ່ນ ມັນບໍ່ມີເສັ້ນ ເລີຍວ່າຕົ້ນຄໍເລີຍ ເພິ່ນເວົ້າກັນນະ. ໄດ້ຢູ່ ທີ່ວ່າຊິເອົາຕົງນີ້ເດ້ ໃນຕູ້ນະ ຕົງນີ້ຂ້າງໃນ ແຕ່ງສີນັ້ນອອກນະ. ເພິ່ນຕິດອັນນັ້ນແນວມ້ຽນ ຕິດອັນວ່າໃຫ້ເລືອດໄຫຼເດ້. ເປັນຫຍັງດອກພີ່ນ້ອງ ຢູ່ແຂນ ບໍ່ໄດ້ຂ້າງໜຶ່ງກໍຂ້າງໜຶ່ງ. ກໍເລີຍເພິ່ນມາເອົາຕົ້ນຄໍ. ມືເຮົາກໍບໍ່ໄດ້ເຮັດຫຍັງເດ້ ບາງຄົນເພິ່ນໄປເຮັດວຽກເຮັດງານ ໄປເຮັດໄຮ່ ມັນກໍໜັກແລ້ວ. ເພິ່ນຈື່ຢູ່ບໍ່ ເພິ່ນຈັບແຂນເຈົ້າຕອນນັ້ນຊະ? ເພິ່ນວ່າມີບໍ່? ຈັ່ງນະ ເພິ່ນທັນໄດ້ ບໍ່ ເພິ່ນເບິ່ງ ຕອນເຮົາຊິເຂົ້າໄປຕອນວ່າ ຄືວ່າຢາກນ້ອຍ ຄືວ່າຢາກນ້ອຍໜ້ອຍໜຶ່ງບໍ່ ຫຼືວ່າຈັ່ງໃດ? ເພິ່ນທັນໄດ້ເວົ້າເລີຍ ເລືອກນະ ດີແລ້ວຢ້ານກ່ອນແລ້ວ ເພິ່ນຕີເບິ່ງຊີ້ເນາະ ຕີ ເພິ່ນກຳລັງຊິພະຍາຍາມວ່າຊິເລືອກເສັ້ນ ແຕ່ເພິ່ນ ບັດນີ້ລາວບໍ່ເອົາກ່ອນແລ້ວບາດນີ້ ທັນເຮັດຫຍັງນະ ຈັບເສັ້ນມາລູບເບິ່ງຊື່ ບໍ່ທັນໄດ້ເລືອກເຫັນຊ້ຳນີ້ເດ ກໍບໍ່ເອົາແລ້ວບາດນີ້ ຍົກມືຄືວ່າດີ ມີຫຍັງຢ້ານນັ້ນແຫຼະ ມາຮອດພີ້ເລີຍ ຄໍກັນໂດນມາເລີຍ ແຂນໂດນມາບໍ່ຖ້ວນເລີຍນະ ໝຸ່ນມາເລີຍ ເວລາໂດນໂຕແລ້ວບາດ ພີ້ ພັກຜ່ອນເພິ່ນແຫຼະ ມານົມມາກິນເນາະເຮີ້ຍ ກິນນົມ ກິນນົມມາ ນົມໃນກ່ອງແດ່ ຍັງຢູ່ບໍ່? ຍັງ ນົມໝາກຂະດັງແດ່ ນົມໝາກຂະດັງໂດຍສະເພາະເລີຍບໍ່? ເບິດກໍຊິໄປຊື້ມາໃຫ້ ຍັງຢູ່ ປ່ຽນຂຶ້ນມາ ສາມສີ່ກ່ອງ ກ່ອງ ນົມເພິ່ນຂາຍໃນໂຮງບານເລີຍເນາະ ເອົາ ກິນ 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 ກິນເບິດເລີຍບໍ່? ເພິ່ນໃຫ້ສາມເທື່ອກິນ ຄັນເຮົາກິນບໍ່ເບິດແລ້ວ ມັນກິນຮອດສີ່ເທື່ອ ນົມດອກ ສຳລັບຜູ້ປ່ວຍ ລ້າງໄຕ ນົມໂດຍສະເພາະກັບຜູ້ປ່ວຍຟອກໄຕ ເອົາຊະ ເປັນລົດຊາດແບບໃດ? ຫວານ ບໍ່ເດ້ ບໍ່ຊິ ຫວານ ເພິ່ນຊິບອກ ຈັກເພິ່ນບອກເນາະ ຫວານມັນບໍ່ ເປັນຈັ່ງໃດ? ມັນຂົມບໍ່ ເປັນຈັ່ງໃດ? ບໍ່ໄດ້ຂົມ ຫວານ ນ້ຳເຂົ້າໃຈມັນເບິດເລີຍ ນ້ຳຢູ່ໃນຕູ້ຫຼາຍຢູ່ ຍັງມັນດັງຢູ່ເນາະ ກິນຂວດນັ້ນ ກິນຂວດນີ້ ຂອງ ໂອເຄ ປະມານນີ້ແຫຼະພີ່ນ້ອງເອີຍ ທາງຕູ້ເມເພິ່ນກະທຳມະດາປົກກະຕິ ພໍໄປພໍມາ ກະຕັ້ງແຕ່ຟອກໄຕມານັ້ນແຫຼະເນາະ ຕັ້ງແຕ່ຟອກມາຮອບທີສອງ ກະໂອເຄ ດີຂຶ້ນຕະຫຼອດຢູ່ ບໍ່ໄດ້ມີວ່າແນວຜິດປົກກະຕິອີ່ຫຍັງມາກມາຍ ຄືເຂົາໃຫ້ຍາວມາເລີຍ ມີແຕ່ຟອກມື້ແລກຫັ້ນແຫຼະ ເພິ່ນເມື່ອຍແດ່ ເພິ່ນເຈາະມື້ແລກເດ້ ມື້ທີສອງມາກະໂອເຄມາເລີຍນະ ແລ້ວກໍຟອກສາມເທື່ອເນາະ ເທື່ອທີສີ່ ຈັກຊິແມ່ນມື້ນີ້ຫຼືມື້ອື່ນບໍ ຫຼືວ່າແນວໃດ ຟັງເບິ່ງ. ມື້ວານນີ້ເຮົາບາແລ້ວ ບາ ບໍ່ໄດ້ຟອກວານນີ້ ຖ້າວ່າມື້ນີ້ບໍ່ໄດ້ຟອກອີກກໍແມ່ນສອງມື້ນະ ສອງມື້ ສາມມື້ ສົມມຸດສີ່ມື້ ຫ້າມື້ ລອງເບິ່ງເນາະ ມັນກໍຊິເລີ່ມອຶດອັດ ເລີ່ມອຶດອັດຂຶ້ນ ອຶດອັດຂຶ້ນນະ ເບິ່ງຊົງນີ້ ຕາມເພິ່ນເບິ່ງ ກິນຫັ້ນກິນນີ້ ນ້ຳເລີ່ມອັ່ງ ເລີ່ມຫຍັງ ລະດັບຫ້າມື້ບໍ ຊີ້ ສີ່ຫ້າມື້ເທື່ອໜຶ່ງ ໄຄຢູ່ພີ່ນ້ອງ ກໍຢູ່ນຳຂອງກິນເຮົາຫັ້ນແຫຼະ ກໍຈັ່ງທ່ຽວມາ ຈັ່ງບ່າວຕຽງບ່າວລີກໍຊິໄດ້ພໍໄດ້ເຮັດວຽກເຮັດງານແດ່ນະ ກໍພໍໄດ້ເບິ່ງ ມັນບາມື້ມາອາທິດໜຶ່ງສາມເທື່ອນີ້ ປາໂຕ ແຕ່ກໍຈຳເປັນແຫຼະພີ່ນ້ອງ ຕ້ອງໄດ້ມາ ແຕ່ວ່າຢ່າງນີ້ເນາະ ຢ່າງນັ້ນນີ້ສອງເທື່ອແຫຼະ ເບິ່ງຊົງອາທິດໜຶ່ງ ວັນຈັນ ຖ້າມັນບໍ່ເມື່ອຍກໍພໍຢູ່ຢູ່ ແຕ່ວ່າບາງທີເພິ່ນນັດໄດ້ເນາະ ໃຫ້ໄດ້ສາມ ທຳອິດບໍ່? ສາມມື້ຕິ? ອໍ ອາທິດໜຶ່ງສາມເທື່ອບໍ່? ຕໍ່ໄປແລ້ວກໍ ກໍຊິສອງເທື່ອ ເຮົາພັງໄປອາການຂອງເຮົານີ້ແຫຼະ. ໃນໄລຍະ 3 ເດືອນໜຶ່ງວ່າຊັ້ນຊະ. ພອກສາມເທື່ອ. ຖ້າວ່າມັນໄຄຂຶ້ນໄປ ເຮົາກໍຢຸດລົງ. ແຕ່ບາງຄົນບອກ ຄືໄດ້ຍິນຄ່າວໆວ່າເປັນເຄິ່ງເດືອນກໍມີເດ້ ຈັ່ງມາ. ເຮົາແບບ ເຂົາກໍ ດີເດ້ ເຮົາຍ່ຽວໄດ້ແດ່ຫຍັງຊີ້ນະ. ທີນີ້ກໍຢູ່ພໍຢູ່ໄດ້ສະບາຍນີ້ກໍຈັ່ງມາຫັ້ນນະ. ນ້ຳໃຫ້ສາມເທື່ອເດີ ນ້ຳຈັ່ງບໍ່ບອດເອົາ. ມັນຮ່າງກາຍມັນຍັງປັບບໍ່ໄດ້ເດ້. ຄັນວ່າ ອາທິດໜຶ່ງບໍ່ສາມເທື່ອ. ຈັນ ພຸດ ສຸກ ຈັນ ພຸດ ສຸກ ລະວ່າ ວັນຈັນ ແລ້ວກະ ວັນພຸດ ບ່າຍມື້ໜຶ່ງ. ວັນພຸດມາ ສຸກມາ ບ່າຍອີກມື້ໜຶ່ງ ມາມື້ ບ່າຍມື້ນະ ບ່າຍມື້ ບ່າຍມື້ ວັນອາທິດ ວັນເສົາສອງມື້. ວັນຈັນອີກ ຊິຫ່າງໄດ້ແຕ່ເສົາອາທິດ ສອງມື້. ເອົາເປັນພວກສອງຂໍ້ສາມໂລດລະວ່າ ຄືເຮົາ ນ້ຳເຮົາມັນຈະຕົກປອດລະວ່າ ມັນຢາກດີ. ແມ່ນຫັ້ນແຫຼະ ມັນຈະ ມັນອ່າງຫຼາຍ ກໍແນະນຳວ່າ ແຕ່ມື້ນີ້ ມື້ວານນີ້ລາວກໍບໍ່ໄດ້ຟອກເລີຍ ມື້ນີ້ກໍເລີ່ມຕົ້ນມື້ທີສອງ. ຖ້າເພິ່ນມາກໍຖາມໄດ້ວ່າ ຖ້າເພິ່ນຈະມອດ ບໍ່ໄດ້ຟອກບໍ່? ເອີ ເພິ່ນຊິບອກເອງດອກ ບໍ່ຍາກດອກນະ. ໂອ້ຍ ຢ່າຫຼາຍມື້ເນາະ. ຫຼາຍມື້ເມືອກ່ອນຕິ. ຕິດຕາມມາ. ກໍບໍ່ໜ້າຫຼາຍດອກ ເຮົາເບິ່ງເຈົ້າ ເພາະວ່າມັນຍັງໃໝ່ຢູ່. ຊິເປັນວັນຈັນ. ແຕ່ວ່າຢ່າງເຫິງກໍຢ້ານມື້ອື່ນນີ້ແຫຼະ ພີ່ນ້ອງ ມື້ວັນອາທິດ. ຢ້ານໝໍ ຈັນຊິພອກຊ່ວງເຊົ້າຊ່ວງບ່າຍເພິ່ນຊິເມືອ ປະຕູເພິ່ນເປັນວັນຈັນເມືອ ໝໍເພິ່ນເຂົ້າມາ ເຂົ້າມາກໍຍັງທັນ ຖາມໃໝ່. ໂອເຄ ພັກຜ່ອນຊະພີ່ນ້ອງ ຈັ່ງວ່າກັນ. ໂອເຄ ແນວນີ້ແຫຼະພີ່ນ້ອງ ຢູ່ດີມີແຮງເດີ ຂອບອົກຂອບໃຈຫຼາຍໆ ທາງ FC ທີ່ຕິດຕາມທາງໂຕແມ່ ແລ້ວກະໃຫ້ກຳລັງໃຈ ພ້ອມໃຫ້ການຊ່ວຍເຫຼືອເນາະ. ຕອນນີ້ກໍຍັງຢູ່ໂຮງພະຍາບານມຸກດາຫານເດີພີ່ນ້ອງເດີ. ພີ່ນ້ອງຄົນໃດຢາກແວະມາຢ້ຽມກໍມາໄດ້ ຢູ່ນີ້ແຫຼະ ຢູ່ຕຶກພິເສດ ຢູ່ໃກ້ໆເຊເວັ່ນນີ້ແຫຼະ. ຢູ່ດີມີແຮງ ສະບາຍດີເດີ ວັນນີ້ເດີ ສະບາຍດີ. ຈັ່ງວ່າ.